ສະບາຍດີທຸກຄົນ, ມື້ນີ້ເຮົາຊິພາໄປຊົມນ້ຳຕົກຕາດຊົມພະມິດ ຫຼືເວົ້າຄວາມໜຶ່ງວ່ານ້ຳຕົກຕາດຫຼີ່ຜີ ມີຫຍັງແດ່ ໄປເບິ່ງໄປຊົມນຳກັນເນາະ. ນະ ຂ້ອຍວ່າຍັງຫຼາຍຄົນ ໄປຜູ້ດຽວຕິນີ້. ນີ້ຄືດ່ານເກັບປີ້ ກວດປີ້. ປ່າໄຜ່ຫຼາຍ. ຄ່າອັນໃດ? ບໍ່ ເບິດຫັ້ນ 100,000 ສອງຄັນ ຄັນລະ 50,000 ກະຊິຂີ່ເທົ່າໃດຄົນກະບໍ່ໄດ້ວ່າ. ໃນການເສັ້ນທາງ ຫຼັງຈາກເຂົ້າມານີ້ ເພິ່ນຊິບອກເສັ້ນທາງໄປວ່າ ໄປທາງຂວານີ້ກະຊົມພະມິດວໍເຕີຟອນເນາະ ຫຼີ່ຜີ ແລະຊິມີຮ້ານອາຫານພ້ອມ ຄອບຟີເຮົາ ສະວິມເອເຣຍ ແລະມີທອຍເລັດເນາະ ຫ້ອງນ້ຳ. ເນາະ ຍ່າງເລີ່ມຕໍ່ອີກ. ແລ່ນຮັດກາຍໄປນຳ. ມີຮ້ານອາຫານເດ້ນີ້ ຮ້ານອາຫານນີ້ກະຖືວ່າໃຫຍ່ນະ ຫຼູຫຼາອະລັງການສົມຄວນເນາະ. ອໍ ເລີ່ມເຢັນແລ້ວເດ້ ມາຮອດນີ້. ເມື່ອຍ ແຕ່ຄົນກໍນັ່ງດື່ມນ້ຳຢູ່ ໃຜກໍເມື່ອຍ. ນີ້ຮ້ານອາຫານກໍເປົ່າວ່າງ ມື້ນີ້ບໍ່ມີຜູ້ມາບໍລິການ. ຍ່າງລົງໄປເບິ່ງຕົວຈິງໃກ້ໆເນາະ. ເມື່ອກີ້ນີ້ຖືວ່າຍັງຢູ່ເທິງຢູ່. ຊ່ວງນີ້ນ້ຳບໍ່ຫຼາຍປານໃດ ເພາະວ່ານ້ຳກໍບໍ່ທັນໄດ້ເຕັມຝັ່ງ ມັນເຕັມຝັ່ງເລີຍ ນ້ຳຈະແຫ້ງກວ່ານີ້ອີກ. ໂອ້ ສຽງນ້ຳແຮງ. ໂອ້ ລວງຕ້ອນລວງດີ ຫຼາຍ. ຢູ່ບ່ອນໃກ້ໆ ບ່ອນຊົມ ມີຕຽງໃຫ້ນັ່ງ ເປໃຫ້ນອນ. ນີ້ຄືນ້ຳຕົກຕາດຫຼີຜີເນາະ ຕາດທີ່ໃຫຍ່ໃນເຂດພາກໃຕ້ຂອງລາວ. ມັນດົນຂ້າພະເຈົ້າມາເທື່ອໜຶ່ງ ຍາມວ່າງ. ນ້ຳຕອນນີ້ກໍຊິເປັນລະດູຝົນ ອາດເປັນສີແດງ. ທາງລຸ່ມນີ້ເຫັນເຊືອກທີ່ວ່າໃຫ້ເຂົາເຈົ້າເວລາຂ້າມໄປຂ້າມມາໄປຢາມລວງຕ້ອນ ທີ່ວ່າແລ່ນໄປຕາມລຳນ້ຳ ຕາມນ້ຳທີ່ໄຫຼ. ເອົາ ຍ່າງຕໍ່ອີກເນາະ. ຄົນຫາປາແລ້ວນີ້ ບໍ່ຮູ້ວ່າໃສ່ເບັດບໍ່ ແນວໃດເດ. ມີແຕ່ສຽງໄມ້ ເຫັນໄມ້ເດ. ເນາະ ມີຄົນມາຫາກິນນະນີ້ ຫາໜໍ່ໄມ້ບໍ່? ໂອ້ ໃສ່ມອງ ມີມອງຫຍັງຄັກແນ່. ສອງຜົວເມຍເຂົາເຈົ້າ. ໂອ້ ມີຫຼາຍຈຸດ ເພື່ອໃຫ້ຂີ່ສາຍສະລິງ ມີຫຼາຍຈຸດເຕີບ ທີ່ວ່າຂີ່ໄປຟາກນ້ຳ. ໂອ້ ຈຸດນັກທ່ອງທ່ຽວຕົວນີ້ ກີ້ຝຣັ່ງມາເຕັມຢູ່ນີ້ ແຕ່ນີ້ ໂອ້ ຫັກເພເບິດລະ ຄືເກົ່າລະ. ໂອ້ຍ ພັກຍາມເບິ່ງບໍ່? ບໍ່ມີແຂກເນາະນີ້ເນາະ ບໍ່ມີແຂກມາເນາະ. ໂອ້ຍ ຍ່າງໄດ້ບໍ່ໄດ້ຫັກກະເດ້ນີ້. ຈະມາເຝົ້ານີ້ບໍ່? ມາເຝົ້ານີ້ບໍ່? ໂອ້ ມາຫາປາບໍ່? ຈະຍ່າງໄປທາງນີ້ບໍ່? ຄືຊິບໍ່ໝັ້ນໃຈເຮີ້ຍ. ແຕ່ກີ້ຄົນຫຼາຍມາທ່ຽວນີ້ເນາະ. ພໍດີເພິ່ນວ່າເປັນແນວໃໝ່ ມີແຕ່ເຮືອນສະຫຼັກຫັກພັງໄປເບິດ. ໂອ້ຍ ຂົວບ່ອນຂຶ້ນນີ້ກໍຖືວ່າຍາກ ເພເບິດລະ ເຈົ້າບໍ່ໄດ້ບູລະນະ ເປັນປີສອງປີແລ້ວບໍ່ໄດ້ຮັບແຂກ ເພເບິດລະ. ກີ້ໂທ້ ຝຣັ່ງ ແຂກຕ່າງຊາດຕ່າງແດນມາເຕັມມາຕົວະແຖວນີ້. ເປັນຄືກັບເຮືອນຮ້າງໄວ້ລະ ຊາຍຫາດ. ກັບແລ້ວ ກັບແລ້ວ ຈາກນ້ຳຕົກຕາດສົມພະມິດ. ນີ້ຄືອະໄລໄຄຍ່ອຍ ຖືວ່າຫັດກາຍເດີນີ້ເດີ ນິງເອີຍ ຫັດກາຍ ຫັດກາຍ ດູຢູ່ເອີຍ. ເອົາສ່ຳນີ້ກ່ອນເນາະ ແລ້ວກໍເຈົ້າກະຊິກັບບາດນີ້ເນາະ. ສົມມາພາຄວນ ຂໍຂອບໃຈນຳທຸກຄົນທີ່ເຂົ້າມາຕິດຕາມຊົມຈົນຈົບຄລິບຂອງເຮົາເນາະ. ຂໍຂອບໃຈ.